ເບິ່ງກົບອອກມາລໍຖ້າກິນຫົວອາຫານ ພໍ່ແມ່ພີ່ນ້ອງ. ປາໂທ້ ສະຫງົກສະຫງິກເລີຍເນາະ. ພຸ້ນ ປາໂທ້ ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະມາພົບພໍ້ກັນໃນມື້ນີ້ເນາະ ໃນຕອນເຊົ້າໆ ບັນຍາກາດເຊົ້າໆແລ້ວເນາະ. ບ່າວລີຕື່ນປະມານ 5 ໂມງ 30 ຍາມນີ້ມັນແຈ້ງໄວເນາະ ພໍ່ແມ່ພີ່ນ້ອງ. ກະເລີຍເຂົ້າມາທີ່ໂຮງງານນ້ຳດື່ມ ແລ້ວກະເພື່ອຈະກຽມລົດກຽມລາງທີ່ຈະອອກໄປສົ່ງນ້ຳນີ້ແຫຼະ. ກະເລີຍມາອັບເດດໜອງ ຫຼືວ່າສິ່ງທີ່ເຮົາໄດ້ເຮັດໄດ້ສ້າງຢູ່ໃນຂອບເຂດໂຮງງານນ້ຳດື່ມ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ເບິ່ງແລ້ວກະມັນສະອອນຕາຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຕອນນີ້ທາງນ້ອງເຫຼືອມກັບນ້ອງຈຳລ້າງລົດຢູ່ເນາະ. ນີ້ ພໍດີມື້ວານນີ້ເຮົາໄປສົ່ງນ້ຳຫັ້ນ ໄປລົງເຮືອນຫຼັງໜຶ່ງ ກໍຄືມັນເປັນແບບມີນ້ຳໜ້ອຍໜຶ່ງຫັ້ນນະ ໄປແລ້ວກໍລົດເຮົາຟຣີເນາະ ຄາຢູ່ຫັ້ນປະມານເກືອບໆຊົ່ວໂມງໜຶ່ງເນາະ ເຮັດໃຫ້ລົດເຮົາເປື້ອນໝົດເນາະ. ມື້ນີ້ກໍເລີຍໃຫ້ນ້ອງໆລ້າງແຕ່ເຊົ້າເລີຍເນາະ. ກະຕອນນີ້ເຮົາຢູ່ທີ່ໜ້ານີ້ແຫຼະ ໜອງຂອງເຮົານີ້ແຫຼະເນາະ. ນີ້ ກົບເນາະ ກະຂຶ້ນມາໃນຢູ່ເທິງພີ້ ພໍ່ແມ່ພີ່ນ້ອງ. ແນ່ ໂດດຂະຍຸບຂະຍັບ ຂະຍຸບຂະຍັບຢູ່ເທິງບົກພີ້ເນາະ. ກະຫຼາຍໂຕເຕີບ ພໍ່ແມ່ພີ່ນ້ອງ. ສວນບ່ອນນີ້ກະນີ້ ກົບເນາະ. ດຽວມື້ນີ້ຫັ້ນເຮົາກຽມຫົວອາຫານມາແລ້ວເນາະ. ລອງ ມີ FC ຫຼາຍທ່ານທີ່ຄອມເມັນກັນເຂົ້າມາວ່າ ເກືອກົບຫັ້ນບໍ່ໃຫ້ເຮົາໂຍນລົງໜອງເນາະ ແບບນ້ຳເປື້ອນຫັ້ນນະ. ຕອນນີ້ເຮົາກະຊິຫາວິທີທາງດູດເອົານ້ຳນີ້ອອກຢູ່ ຍັງຊອກໄດກ່ອນເນາະ ພໍ່ແມ່ພີ່ນ້ອງ. ສຳລັບການເກືອກົບ ເພິ່ນບອກເອົາຖາດມາຮອງໃສ່ເນາະ ມາຮອງໃສ່ແລ້ວກໍປະໄວ້ແບບນີ້ຫັ້ນນະ ແລ້ວກົບຫາກມາກິນເອງຫັ້ນນະເນາະ. ສ່ວນວ່າປາດຸກນີ້ ພໍ່ແມ່ພີ່ນ້ອງ ນີ້ ບ່າວລີໃຊ້ເປັນດອກໄຟເນາະ ມາໄຕ້ ເພື່ອໃຫ້ແມງໄມ້ຕົກລົງໄປ ແລ້ວກໍເປັນອາຫານຂອງປາດຸກກັບກົບຫັ້ນນະ. ນີ້ກົບໂຕນີ້ ໂອ້ ແນ່ ແມງໄມ້ນະ ມາຈັບຢູ່ນີ້ ພໍ່ແມ່ພີ່ນ້ອງເນາະ. ນີ້ໂຕໜຶ່ງ ມັນມາຕອມດອກໄຟເນາະ ຕອມດອກໄຟແລ້ວກໍຕົກລົງໄປ ແຕ່ວ່າມີຜັກຕົບຊະວາເນາະ ອັນນີ້ເນາະ. ກະສຳລັບຫົວອາຫານ ພໍ່ແມ່ພີ່ນ້ອງ ສຳລັບຫົວອາຫານປາດຸກ ບ່າວລີປ່ຽນມາເປັນໄຊທີ່ວ່າໃຫຍ່ທີ່ສຸດແລ້ວຕອນນີ້ເນາະ. ດຽວບ່າວລີຈະເກືອໃຫ້ພໍ່ແມ່ພີ່ນ້ອງເບິ່ງເດີ. ພຸ້ນ ປາໂທ້ ພໍ່ແມ່ພີ່ນ້ອງ. ອັນນີ້ແມ່ນປາດຸກເນາະ ພໍ່ແມ່ພີ່ນ້ອງ. ຫຼາຍເນາະ ຫຼາຍສົມຄວນ. ພຸ້ນ ໂຍນຫົວອາຫານລົງໄປນີ້ ບໍ່ຮອດ 30 ວິນາທີເນາະ ໝົດເລີຍ. ກົບໂຕນີ້ກໍມາຢອງຢູ່ນີ້ເນາະ. ພຸ້ນ ພໍ່ແມ່ພີ່ນ້ອງ ກົບເນາະ ນີ້ຈັບຢູ່ຕາມແຄມບົກເນາະ. ນີ້ ຈະປົກຈະເປັກຢູ່ເນາະ ນັ່ງຢູ່ ຖ້າກິນອາຫານເນາະ. ບ່ອນນີ້ເປັນຈຸດສຸມຂອງປາດຸກ ທີ່ມາລໍຖ້າກິນຫົວອາຫານ. ເຮົາຄອຍເກືອຄອຍເບິ່ງເອົາເນາະ ຖ້າຫາກວ່າມັນເຫຼືອເຮົາກໍເຊົາເນາະ. ເຮົາຈະເອົາໄດມາລົງເນາະ ໄດມາປ້ຳໃສ່ ແລ້ວກໍດູດເອົານ້ຳນີ້ອອກ ແລ້ວກໍປ່ຽນນ້ຳໃໝ່. ເອົາເລີຍ. ກົບກໍຢາກກິນ. ເອົາ ໄປພຸ້ນເບິ່ງ. ປາດຸກແທ້ຈະມາຈໍຢູ່ນີ້ເນາະ. ເອົາເລີຍ. ຢູ່ນອກພີ້ເນາະ ພໍ່ແມ່ພີ່ນ້ອງ ກົບເນາະ. ໂອ້ ມັນເຂົ້າໄປຕາມອັນນ່າ ນີ້ ອັນເຮົາມາປະໄວ້ເປັນດິນບລັອກດິນຫຍັງເນາະ ເປັນທໍ່ບໍ່ຊີ້ນະ ເຮົາເອົາມາປະໄວ້ເພື່ອໃຫ້ກົບຢູ່ພຸ້ນເນາະ ຈໍຢູ່ພຸ້ນ ບ່ອນເຮົາເອົາຫົວອາຫານວາງລົງໄປແຕ່ກີ້ເນາະ. ເບິ່ງກົບອອກມາລໍຖ້າກິນຫົວອາຫານ ພໍ່ແມ່ພີ່ນ້ອງ. ປາໂທ້ ສະຫງົກສະເຫງັກເລີຍເນາະ. ກໍຖືວ່າໃຫຍ່ໄວພໍສົມຄວນ ພໍ່ແມ່ພີ່ນ້ອງ. ສ່ວນວ່າປາດຸກກໍຢູ່ທາງນີ້ເນາະ. ໂທ້ ພຸ້ນ ພໍ່ແມ່ພີ່ນ້ອງ ກົບເນາະ. ລອງໃຫ້ເອົາຫົວອາຫານມັນເບິ່ງ. ນີ້ ມາລໍຖ້າກິນຫົວອາຫານເນາະ. ພຸ້ນທາງນັ້ນເນາະ ກົບ ງອຍຕາມຝັ່ງ. ໂອເຄເນາະ ສຳລັບເຮົາເກືອກົບເກືອປາສຳເລັດເປັນທີ່ຮຽບຮ້ອຍເນາະ ກະຈະມາອັບເດດເນາະ ຜັກທີ່ເຮົາປູກໄວ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ອັນນີ້ກໍຄືເປັນຜັກແປ້ງນົວນະ ກະເລີ່ມງາມຂຶ້ນເນາະ. ຫົວສີຄອກ ຫົວສີໄຄ ນີ້ ອັນນີ້ເປັນຜັກແປ້ງນົວໝົດແຫຼະ ພໍ່ແມ່ພີ່ນ້ອງນີ້. ບ່າວລີມັກຫັ້ນນະ ແບບເອົາມາຮ່ວມກັບປົນກັບຫຍັງຫັ້ນນະ ແຊບເນາະ. ກໍເລີຍວ່າປູກໄວ້ຫຼາຍຕົ້ນແດ່ ຢູ່ນີ້ກັບຢູ່ລຽບຮົ້ວພຸ້ນເນາະ ບ່າວລີກໍປູກຫຼາຍຕົ້ນເຕີບເນາະ. ສຳລັບຢູ່ນີ້ ເລີ່ມອອກແລ້ວເນາະ. ອັນນີ້ເປັນຜັກອີຫູມ ອັນນີ້ກໍລວກກັບ ຫຼືວ່າໃສ່ແກງໃສ່ຫຍັງກໍແຊບຫັ້ນນະ. ອັນນີ້ເປັນຜັກຫອມປ້ອມເນາະ. ນີ້ເລີ່ມອອກຫຼາຍພໍສົມຄວນແລ້ວເນາະ ຫອມປ້ອມເນາະ. ເພາະວ່າຊ່ວງນີ້ມັນໜ້າຝົນ ແລ້ວກໍປູກຍາກ ແລ້ວກໍລາຄາມັນກໍແພງຫັ້ນນະ ເຮົາກໍເລີຍວ່າປູກໄວ້ກິນເອງເລີຍເນາະ. ສ່ວນວ່າອັນນີ້ເປັນຫອມບົວ ກະເລີ່ມຄືນຂຶ້ນມາແລ້ວ ເພາະວ່າຕອນເຮົາມາປູກນີ້ມັນນ້ອຍໆເນາະ ນ້ອຍ ແລ້ວກໍບໍ່ງາມຫັ້ນນະ. ອັນນີ້ເຮົາກະເລີ່ມ ມັນກະເລີ່ມຟື້ນຕົວຂຶ້ນມາເນາະ ຄືແບບນີ້ເນາະ. ເຂດວ່າງໆນີ້ບ່າວລີປູກເປັນອັນນີ້ເດີ ແຕ່ວ່າມັນບໍ່ຄືນນະ ປູກເປັນຜັກຫອມ ຫອມລາບເນາະ ບ່າວລີເອີ້ນເນາະ. ຄືແບບນີ້ນີ້ແຫຼະນະ ນີ້ ແບບນີ້ເນາະ ມັນ ແນວພັນມັນແບບ ມັນຖືກຝົນຕະຫຼອດ ແລ້ວມັນໃກ້ໆຈະຕາຍແລ້ວນະ ບ່າວລີກໍເລີຍເອົາມາປູກນີ້ ມັນກໍເລີຍວ່າຄືນຍາກແດ່ຈັກໜ້ອຍເນາະ. ສ່ວນວ່າເຮືອນໂຮມເຮົາກະສຳເລັດເປັນທີ່ຮຽບຮ້ອຍເນາະ. ກະມັນຕ່ຳເນາະ ພໍ່ແມ່ພີ່ນ້ອງ ມັນຕ່ຳ ແຕ່ວ່າເຮົາໄດ້ເຮັດແລ້ວນະ ກະລອງທົດລອງໄປກ່ອນເນາະ ລອງທົດລອງໂຕນີ້ໄປກ່ອນ. ຖ້າຫາກວ່າມັນບໍ່ດີບ່ອນໃດ ຫຼືວ່າມັນຍັງອັນນັ້ນບໍ່ ຍັງມີຂໍ້ຂາດຕົກບົກຜ່ອງບ່ອນໃດນະ ບ່າວລີຄ່ອຍປັບປຸງຕາມຫຼັງ ເພາະວ່າເຮົາກະຮຽນຮູ້ໄປ ແລ້ວກໍເຮັດໄປນຳຫັ້ນນະ ເຮັດໄປນຳ ຮຽນຮູ້ໄປນຳເນາະ. ຈັກໜ້ອຍກໍຊິໄດ້ບົກເປັນອານຜັກຢູ່ນີ້ເນາະ. ອັນນີ້ແທ້ບ່າວລີປູກກ່ອນໜ້ານີ້ແລ້ວ ມັນຖືກຝົນເນາະ. ອັນນີ້ເປັນຜັກບົ້ງ ພໍ່ແມ່ພີ່ນ້ອງເນາະ ກະເລີ່ມອອກແລ້ວລະ. ຕໍ່ໄປກໍຄືຜັກກາດເນາະ ຕໍ່ໄປເປັນຜັກສະຫຼັດແນ່ ຮຶບ ອັນນີ້ເປັນຜັກສະຫຼັດເນາະ ທີ່ເຮົາຫວ່ານໄວ້. ແລະ ມາທາງນີ້ ພໍ່ແມ່ພີ່ນ້ອງ ອັນນີ້ບ່າວລີປູກເປັນຟັກທອງ ແຕ່ວ່າຍັງບໍ່ເຫັນອອກເທື່ອ ບໍ່ຮູ້ວ່າເປັນແນວໃດ. ກະຫຼາຍມື້ແລ້ວກໍ ພໍ່ແມ່ພີ່ນ້ອງ ເປັນອາທິດແລ້ວເນາະ. ນີ້ຄືແບບນີ້ເນາະ ຜັກແປ້ງນົວນີ້ ບ່າວລີປູກໄວ້ແບບນີ້ເນາະ. ອໍ ນີ້ເລີ່ມອອກແລ້ວເນາະ ມັນອາດຈະເປັນນຳເຮົາປູກເລິກໂພດບໍ່ເນາະ. ນີ້ເລີ່ມອອກມານີ້ລະ. ໂອ້ ນີ້ຜັກແປ້ງນົວເລີ່ມງາມໆເລີຍນີ້. ໂອ້ ແຊບເນາະ ອັນນີ້ນະ ໄປຫຸງກິນນີ້ແຊບໆ. ບໍ່ເຫັນອອກເນາະ ພໍ່ແມ່ພີ່ນ້ອງ ແບບແນວພັນມັນບໍ່ຄ່ອຍດີບໍ່ເນາະ ເຮົາຊື້ຢູ່ຕະຫຼາດມານະ ບໍ່ເຫັນອອກ. ອັນນີ້ນີ້ ໂອ້ ເຫັນອອກມາແລ້ວ ອັນນີ້ນີ້ ອອກມາແລ້ວ. ອັນນີ້ ຈັກໜ້ອຍເຮົາກໍຈະໄດ້ແປງຮ່າງໃສ່ອີກເນາະ. ເລີ່ມອອກມາແລ້ວນີ້ ກໍປູກຫຼາຍຢູ່ ຈັກໜ້ອຍເຮົາຈະແປງຮ່າງໃສ່ໃຫ້ມັນເລື່ອຍຂຶ້ນຫັ້ນນະ. ສ່ວນບ່ອນນີ້ກໍຄືບ່າວລີປູກເປັນໄຜ່ນະ ກໍເລີ່ມຄືນແລ້ວເນາະ ຕົ້ນໄຜ່ເນາະ. ບ່ອນນີ້ເຮົາໄດ້ປູກ ຖ້າຫາກວ່າມັນອອກມາ ເຮົາຈະແປງຄັ້ງໃສ່ເນາະ ໃຫ້ມັນເລື່ອຍຂຶ້ນເນາະ ເປັນໝາກເປັນຍອດຢູ່ໃນຫັ້ນ. ອັນນີ້ກໍເປັນໝາກຖົ່ວເນາະ ນີ້ອອກມາແລ້ວ ຖົ່ວຝັກຍາວ ພຸ້ນເນາະ ໄປພຸ້ນນະ ມີຕົ້ນກ້ວຍເນາະ. ເຮົາມາປູກໃສ່ຫຼາຍຢ່າງຢູ່ ມີຂີງເນາະ ຂ່າເນາະ ມີຂ່າ ແຕ່ວ່າຫົວສີໄຄຄືວ່ານານຄືນ ພໍ່ແມ່ພີ່ນ້ອງ ຂ່າ ຄືຕົ້ນໄຜ່ນີ້ ບ່າວລີມາປູກໃສ່ ມັນເລີ່ມປົງຍອດປົງຫຍັງແລ້ວເນາະ. ຂ່ານີ້ນານຄືນ ບ່າວລີປູກດົນແລ້ວກໍ ພໍ່ແມ່ພີ່ນ້ອງ. ຕົ້ນກ້ວຍ ມີ ອັນນີ້ເປັນລຳໄຍ ບ່າວລີປູກຕັ້ງແຕ່ປີແລ້ວຫັ້ນນະ. ປີແລ້ວຫັ້ນບໍ່ມີຄົນເຝົ້າເນາະ ກໍເລີຍວ່າມັນມີງົວມີຫຍັງເຂົ້າມານະ ກັດກິນ. ອັນນີ້ເປັນຕົ້ນໝາກກະທັນ. ອັນນີ້ເປັນຕົ້ນໝາກນາວ ພໍ່ແມ່ພີ່ນ້ອງ ໝາກນາວໃຫ້ເມັດ. ພໍດີບ່າວລີມີໂອກາດໄດ້ເຂົ້າໄປແຂວງ ກໍເລີຍຊື້ມາ ແພງໆ ພໍ່ແມ່ພີ່ນ້ອງ. ທຳອິດບ່າວລີວ່າຈະຊື້ຫຼາຍຢູ່ ແຕ່ວ່າມັນແພງໂພດ ຕົ້ນໜຶ່ງ 150 ບາດເນາະ ໝາກນາວໃຫ້ເມັດ ກໍຢາກໄດ້ນະ ກໍເລີຍວ່າຊື້ມາໜ່ວຍໜຶ່ງ ຫ້າຕົ້ນ ໜຶ່ງຕົ້ນ ສອງຕົ້ນ ສາມ ສີ່ ຫ້າ ຫ້າຕົ້ນເນາະ. ມັນແພງໂພດເນາະ ນີ້ ຢາກປູກເນາະ ກໍເລີຍວ່າ ໂອເຄ ຊື້ມາປູກເທື່ອໜ້ອຍໄປ. ຖ້າຫາກວ່າມັນໃຫຍ່ ປີໜ້າປີໃນຄ່ອຍຕໍ່ເອົາງ່າມັນປູກຂະຫຍາຍຕໍ່ໄປເນາະ. ອັນນີ້ກໍຄືເປັນຕົ້ນໝາກຫຸ່ງ ຕົ້ນໝາກຫຸ່ງ ເຮົາມາປູກໄວ້ເນາະ. ເຫັນອີ່ຫຍັງກໍຈັບມາປູກໄວ້ຫັ້ນນະ ຖ້າຫາກວ່າບໍ່ໄດ້ຊື້ເນາະ. ຄືຈັ່ງໝາກນາວນີ້ເຮົາໄດ້ຊື້ນະ ກໍເລີຍປູກໜ້ອຍແດ່. ຕົ້ນກ້ວຍ ຕົ້ນຫຍັງ ຕົ້ນໄຜ່ ກໍຖືວ່າມີຫຼາຍເນາະ. ເຮົາເລີ່ມປູກໄປເລື້ອຍໆນະ ກໍຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ຢູ່ໜ້າໂຮງງານນ້ຳດື່ມຂອງເຮົາ ກໍໃຫ້ນ້ອງຈ້ຳນ້ອງເຫຼື້ອມກຳລັງ ລ້າງລົດຢູ່ເນາະ ໜ້າຈະໃກ້ໆຈະແລ້ວແລ້ວນະ. ບັນຍາກາດຍາມເຊົ້າດີຂະໜາດເນາະ. ທາງນັ້ນເຮົາກໍເລີ່ມປູກອີ່ຫຍັງຫຼາຍໆຢ່າງລົງໄປເນາະ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ກະເອົາມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ເປັນບັນຍາກາດຍາມເຊົ້າ ໃນການເກືອກົບເກືອປາ ແລ້ວກໍເບິ່ງຜັກເບິ່ງຫຍັງເນາະ ກະມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ຖ້າຫາກວ່າທ່ານໃດມັກໃນຄລິບນີ້ກະເຂົ້າມາຕິດຕາມຮັບຊົມໄດ້ເນາະ ພໍ່ແມ່ພີ່ນ້ອງ ເພາະວ່າມັນເປັນກ່ຽວກັບການກະເສດຫັ້ນນະ. ແລ້ວກະຖ້າຫາກວ່າທ່ານໃດມີຄວາມຮູ້ດີໆ ກະແນະນຳໃຫ້ບ່າວລີເນາະ. ຄືຈັ່ງຄລິບທີ່ແລ້ວບ່າວລີລົງໄປວ່າຄວນເຮັດແນວໃດກ່ຽວກັບນ້ຳຂຸ່ນນະ ກໍມີຫຼາຍທ່ານທີ່ແນະນຳກັນເຂົ້າມາ ບໍ່ວ່າຈະເປັນການເອົາເກືອໂຮຍໃສ່ເນາະ ແລ້ວກໍບາງທ່ານກໍບອກເອົາຂີ້ງົວໃສ່ ບາງທ່ານກໍມີແຕ່ດູດນ້ຳອອກແລ້ວກໍນ້ຳໃໝ່ໃສ່ນະເນາະ. ກະເຮົາກໍຈະລອງເຮັດເບິ່ງ ໂຕໃດທີ່ມັນໄດ້ຜົນ ເຮົາກໍຈະປະຕິບັດຕໍ່ໄປເນາະ. ໂອເຄ ສຳລັບຄລິບນີ້ບ່າວລີຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ເດີ. ສະບາຍດີ.